ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ຢູ່ໃນຊ່ອງຂອງຄົນລາວຢູ່ໃນປະເທດສະຫະລັດອາເມລິກາ. ວັນທີ 1 ເດືອນ 12 ປີ 2025 ຖືວ່າເປັນມື້ແລກແຫກໝານຂອງເດືອນ 12 ເນາະ ຢູ່ທາງປະເທດສະຫະລັດອາເມລິກາ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ. ຄລິບນີ້ ວິດີໂອນີ້ຈະພາພີ່ພານ້ອງມາຮັບຊົມ ຫຼັງຈາກທີ່ວ່າສະໂນມັນຕົກມາເປັນເວລາ 2 ວັນ. ຊົມສະໂນຄືເກົ່າເນາະ ໃນຊ່ອງຄົນລາວຢູ່ໃນປະເທດສະຫະລັດອາເມລິກາ ຈະນຳພາພໍ່ແມ່ພີ່ນ້ອງເຮົາທຸກຜູ້ທຸກຄົນເຂົ້າໄປຮັບຊົມເບິ່ງນຳກັນເນາະ ບັນຍາກາດສະໂນຕົກ ຫຼັງຈາກທີ່ວ່າມັນຕົກແລ້ວເນາະ ໄປເບິ່ງນຳກັນເລີຍ. ເອົາ ໄປເບິ່ງນຳກັນ. ຝາກກົດໄລກົດແຊໃຫ້ນຳແດ່ເດີ ແລ້ວກໍຝາກກົດ Subscribe ເພື່ອວ່າຈະໄດ້ຮັບຊົມຄລິບວິດີໂອໃໝ່ໆເລື້ອຍໆເນາະ. ພາເລາະຍ່າງເບິ່ງສະໂນ ພໍ່ແມ່ພີ່ນ້ອງເອີຍ ເພາະວ່າຊ່ວງນີ້ໄປໃສບໍ່ໄດ້ ຢູ່ແຕ່ໃນຂອບເຂດນີ້ ເພາະວ່າມັນຕົກຫຼາຍ. ພາພີ່ພານ້ອງມາເບິ່ງສະໂນເນາະ ຢູ່ທາງລັດອິນດຽນາ ເມືອງຟອດເວນ ບ່ອນເກົ່າບ່ອນເດີມ. ເພີ່ມເຕີມຄືສະໂນຕົກຫຼາຍ ຕົກມາເກືອບ 2-3 ວັນເດ້. ພາຍ່າງເບິ່ງ ຍ່າງເບິ່ງໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງນຳກັນເດ້. ນີ້ແມ່ນຢູ່ໃນວັດເດີ ຢູ່ໃນວັດ. ພາພີ່ພານ້ອງເຮົາມາເບິ່ງສະໂນ. ໂອ້ ຖືວ່າອາກາດກໍໜາວ ໜາວຫຼາຍ ພໍ່ແມ່ພີ່ນ້ອງເອີຍ. ຢູ່ທາງປະເທດລາວ ປະເທດໄທ ຫຼືວ່າຢູ່ທາງບ້ານເຮົາກໍຊິບໍ່ໜາວປານໃດຊ່ວງນີ້ ແຕ່ວ່າຢູ່ທາງອາເມລິການີ້ສະໂນຕົກຫຼາຍ ແລ້ວກໍໜາວ ການໃຊ້ຊີວິດກໍຂ້ອນຂ້າງວ່າລຳບາກ. ໄປການໄປງານນີ້ກໍ ຂັບລົດຂັບລາງນີ້ກໍຫຍຸ້ງຍາກຫຼາຍ. ການໃຊ້ຊີວິດໃນຊ່ວງລະດູໜາວຈະແຕກຕ່າງຈາກບ້ານເຮົາຫຼາຍ. ຄລິບນີ້ ວິດີໂອນີ້ ໃຫ້ພີ່ໃຫ້ນ້ອງເຮົາມາເບິ່ງສະໂນ ຍ່າງເລາະຫຼິ້ນນຳສະໂນຢູ່ໃນເດີ່ນວັດນີ້ແຫຼະ. ເດ້ ເບິ່ງນຳກັນເດ້ ຂາວອົວສົວ ເບິ່ງຕິພຸ້ນ ເກືອບເຄິ່ງແຂ້ງ ເກືອບເຄິ່ງແຂ້ງ ພໍ່ແມ່ພີ່ນ້ອງເອີຍ ເກືອບເຄິ່ງແຂ້ງ ຕົກລົງຫຼາຍ ເກືອບເຄິ່ງແຂ້ງພຸ້ນ. ຍ່າງເລາະຢູ່ນີ້ ຕົ້ນໄມ້ນີ້ກໍ ໂອ້ຍ ພຸ້ນ ບໍ່ມີໃບມີຫຍັງເລີຍ ເບິ່ງຕິ. ພີ່ນ້ອງເຮົາເອີຍ ຜູ້ໃດຢາກມາເດີ ຢາກມາເບິ່ງ ຫຼືວ່າບໍ່ໄດ້ມາເບິ່ງກໍເບິ່ງໃນຄລິບວິດີໂອນີ້ຊະ. ເບິ່ງໃນຄລິບໃນວິດີໂອຂອງຊ່ອງຄົນລາວຢູ່ໃນປະເທດສະຫະລັດອາເມລິກາໃນຊ່ວງນີ້ເນາະ ຊິອັບເດດລົງໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງເລື້ອຍໆ ຊ່ອງທາງອັນນີ້. ໂອ້ ຫຼຽວໄປທາງໃດນີ້ແມ່ນວ່າຂາວເບິດ ເພາະວ່າຄິດວ່າໃນເຂດເມືອງໜາວນີ້ແມ່ນ ໃນຊ່ວງນີ້ແມ່ນຕົກເບິດ ຕົກເບິດ ພໍ່ແມ່ພີ່ນ້ອງເອີຍ. ຜູ້ໃດບໍ່ໄດ້ມາເນາະ ຢູ່ທາງບ້ານເຮົາກໍດີ ຢູ່ປະເທດໄທກໍດີ ເບິ່ງຄລິບນີ້ ວິດີໂອນີ້ກໍບໍ່ມາກໍໄດ້ເນາະ ເພາະວ່າມັນໜາວ. ສັງເກດຄວັນຢູ່ໃນປາກພີ່ນ້ອງເອີຍ. ພາຍ່າງເບິ່ງ ກົກໄມ້ກົກຫຍັງນີ້ກໍຄ້າງເບິດເດ້ ຄ້າງ ມີຮອດສະໂນຄ້າງພຸ້ນ. ນົກໜູປູປີກນີ້ກໍຈັກໄປໃສມາໃສບໍ່ເຫັນເລີຍ. ກົກໄມ້ນີ້ຈະບໍ່ມີໃບເລີຍ ໃບຫ່ຽວແຫ້ງເບິດ ເຫຼືອແຕ່ງ່າ ພີ່ນ້ອງເອີຍ. ເດ້ ພາເລາະຍ່າງເບິ່ງບັນຍາກາດ ເພາະວ່າຊ່ວງນີ້ອອກໄປໃສບໍ່ໄດ້ ຕ້ອງຂໍໂທດຂໍອະໄພນຳພີ່ນຳນ້ອງເຮົາ ບໍ່ໄດ້ມີຄລິບໃໝ່ໆ ຄລິບແປກໆ ມາໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງ ເພາະວ່າມັນບໍ່ໄດ້ອອກໄປຂ້າງນອກ ສະໂນມັນລົງຫຼາຍແລ້ວ ຂັບລົດມັນຍາກ ແລ້ວກໍເລີຍບໍ່ໄດ້ມີຄລິບວິດີໂອໃໝ່ໆ ໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງ. ຖ້າວ່າສະໂນມັນເບິດໄປ ຂ້ອຍຈະຫາວິດີໂອມາໃຫ້ພີ່ໃຫ້ນ້ອງເຮົາເບິ່ງ. ຖ້າວ່າຜູ້ໃດຢາກເບິ່ງສ່ວນໃດຂອງອາເມລິກາ ຂ້ອຍຊິໄປຊອກຫາມາໃຫ້ເດີ ຄອມເມັນຝາກໄວ້ ຂ້ອຍຊິຫາມາໃຫ້ເນາະ ມາອັບໂຫຼດໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງວ່າມັນເປັນລັກສະນະແບບໃດ. ບ້ານເຂົາເມືອງເຂົາຄືກັນກັບບ້ານເຮົາຢູ່ບໍ່ ຫຼືວ່າມັນແຕກຕ່າງກັນ ລັກສະນະມັນເປັນແບບໃດເນາະ. ໂອ້ ໂອ້ ກ້ອງກໍຈົນມົວ ມັນໜາວຫຼາຍ. ອັນນີ້ ຄລິບນີ້ ວິດີໂອນີ້ມີແຕ່ສະໂນຢ່າງດຽວເດີ ພໍ່ແມ່ພີ່ນ້ອງ. ພາເລາະຊົມສະໂນທາງເມືອງໜາວເຮົາ. ໂອ້ ກ້ອງກໍຈົນມົວ ມັນໜາວຫຼາຍ. ອັນນີ້ ຄລິບນີ້ ວິດີໂອນີ້ມີແຕ່ສະໂນຢ່າງດຽວເດີ ພໍ່ແມ່ພີ່ນ້ອງ. ພາເລາະຊົມສະໂນທາງເມືອງໜາວເຮົາ. ຫຼາຍຄົນກໍບໍ່ເຊື່ອເນາະ ຫຼາຍຄົນກໍເຫັນໃນຄລິບໃນວິດີໂອ ຫຼາຍຄົນກໍເຄີຍແຊັດມາຖາມວ່າມັນໜາວແທ້ ມັນເຢັນແທ້ ມັນແມ່ນແທ້ອີ່ຫຼີບໍ່ ຢາກໄປລອງ ຢາກມາລອງສຳຜັດເນາະ. ຢາກທ້າທາຍຂຶ້ນມາວ່າ ໂອ້ ມັນບໍ່ໜາວດອກ ມັນສູ້ໄດ້ວ່າຊັ້ນ. ເພິ່ນວ່າຢາກແກ້ເສື້ອນອນເກືອກສະໂນແລ້ວນະ. ສົມກັບວ່າເພິ່ນຢາກມານະ ແຕ່ວ່າຕາມຂ້ອຍໄດ້ສຳຜັດນີ້ ໂອ້ ໜາວ. ສັງເກດເບິ່ງຄວັນໃນປາກນີ້ ໜາວອີ່ຫຼີໂລດ. ບາງເທື່ອມັນກໍໜາວ ໜາວເຢັນໆ ຄັນມີລົມໂຊຍມາຈັກໜ່ອຍ ມັນກໍຊິໄປອີກແບບໜຶ່ງ ມັນກໍຈະແຕກຕ່າງກັນໄປ. ຄືວ່າແຫຼະເນາະ ຜູ້ບໍ່ເຄີຍເຫັນກໍຢາກເຫັນ ຜູ້ເຫັນແລ້ວກໍບໍ່ຢາກເຫັນເນາະ. ສ່ວນຫຼາຍມັນຍາມໜາວຈັ່ງຊີ້ ມັນບໍ່ຄ່ອຍໄດ້ອອກໄປໃສມາໃສ ກໍເລີຍເປັນຄວາມຫຍຸ້ງຍາກໃນການໃຊ້ຊີວິດ. ແຕ່ວ່າຢູ່ດົນໄປ ເຮົາເຄີຍຢູ່ ກະຄວາມລຶ້ງເຄີຍເນາະ ພໍ່ແມ່ພີ່ນ້ອງ ຄວາມລຶ້ງເຄີຍ ເຮົາກໍປັບໂຕເຂົ້າກັບສະພາບອາກາດ ຄືກັນກັບນົກໜູປູປີກ ຄົນເຮົາມັນກໍບໍ່ແຕກຕ່າງກັນ. ເດ້ ພາພີ່ພານ້ອງເຮົາຍ່າງເລາະຊົມເລາະເບິ່ງພາບບັນຍາກາດຕາມວິຖີຊີວິດນີ້ແຫຼະ ຄົນເຮົາ ການໃຊ້ຊີວິດ. ໂອ້ ຄັກໂລດນະ. ຊ່ວງນີ້ບໍ່ຄ່ອຍໄດ້ໄປໃສ ກໍເລີຍມີແຕ່ຄລິບສະໂນຢ່າງດຽວ ເພາະວ່າສະໂນມັນລົງເນາະ ໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງ. ຖ້າວ່າເຫັນຄລິບນີ້ ວິດີໂອນີ້ ຝາກພີ່ຝາກນ້ອງເຮົາກົດກະດິ່ງ ກົດຕິດຕາມ ກົດໄລ ກົດແຊ ເພື່ອວ່າເປັນກຳລັງໃຈໃຫ້ແດ່ເດີເນາະ. ຂອບມຸກຂອບໃຈພໍ່ແມ່ພີ່ນ້ອງທີ່ວ່າເຮົາມາຕິດຕາມຄົນລາວ ວິຖີຊີວິດຄົນລາວຢູ່ໃນປະເທດສະຫະລັດອາເມລິການີ້ ຂອບມຸກຂອບໃຈນຳຫຼາຍໆ. ຫຼາຍໆຄົນກໍເຂົ້າມາກົດຕິດຕາມ ກໍຮູ້ສຶກດີໃຈເນາະ ເພາະວ່າເຮັດຊ່ອງໃໝ່ ກໍຂໍຄວາມກະລຸນານຳແດ່ ແນວໃດຜິດພາດກໍຂໍໂທດຂໍອະໄພນຳພີ່ນຳນ້ອງເຮົາ. ຄລິບນີ້ ວິດີໂອນີ້ ຝາກໄວ້ສ່ຳນີ້ເດີ. ເອົາ ຂອບໃຈ.